ຕອນນີ້ບ່າວຫຼັ່ງພາທ່ຽວກະຢູ່ໄຮ່ເຂົ້າເນາະ ຢູ່ຈອມດອຍ ເຊິ່ງວ່າໄຮ່ເຂົ້ານີ້ກະຢູ່ຕິດກັບໝູ່ບ້ານແຫ່ງນີ້ເລີຍ ສວຍງາມຂະໜາດເນາະ. ເຊິ່ງວ່າສະຖານທີ່ແຫ່ງນີ້ກະບ່າວຫຼັ່ງພາທ່ຽວເຄີຍມາທ່ຽວມາຊົມຫຼາຍເທື່ອແລ້ວເນາະ. ມື້ນີ້ຈະພາໄປທ່ຽວຊົມໝູ່ບ້ານແຫ່ງໜຶ່ງເນາະ ຢູ່ກາງປ່າກາງດອຍ ເປັນໝູ່ບ້ານນ້ອຍໆທີ່ວ່າບໍ່ມີສັນຍານໂທລະສັບນະ ແຕ່ວ່າລະຫວ່າງທາງກະແວະມາເກັບພາບງາມໆແບບນີ້ໃຫ້ເບິ່ງກ່ອນເນາະ ເພາະວ່າບັນຍາກາດໄຮ່ເຂົ້ານີ້ເປັນບັນຍາກາດທີ່ຫາເບິ່ງໄດ້ຍາກເນາະ ໂດຍສະເພາະເປັນໄຮ່ເຂົ້າແບບນີ້ນະ. ບ່ອນນີ້ນີ້ ໄຮ່ເຂົ້ານີ້ສາມາດເຮັດໄດ້ພາຍໃນ 7 ປີເຖິງ 10 ປີເນາະ. ໂອ້ຍ ໂຫ ມື່ນເນາະ. ການເດີນທາງຍາມຝົນກໍຈະລຳບາກເນາະ ໄປໃສມາໃສກໍລຳບາກ ຂຶ້ນດອຍທາງມື່ນ ຈະໄປເທົ່າທີ່ໄປໄດ້ເນາະ ໄປບ້ານໃດທີ່ວ່າເສັ້ນທາງບໍ່ດີ ໄປບໍ່ໄດ້ກໍຈະບໍ່ໄປ. ເຂົ້າມາເບິ່ງນ້ອງສາວເພິ່ນຖາງຫຍ້າກ່ອນຈະກັບບ້ານນະ. ທັງງາມທັງດຸໝັ່ນເນາະ. ໂອ້ ວິວງາມຂະໜາດບ່ອນນີ້ນະ. ໂອ້ ໂຕມັນຍັງຮ້ອງນີ້. ມາເບິ່ງນ້ອງສາວເພິ່ນຖາງຫຍ້ານີ້ ປາດໂທ້ ຄ່ອງແຄ້ວດີເນາະ ໄວເນາະ. ເປັນພາບບັນຍາກາດທຳມະຊາດເນາະ ບ້ານເມືອງລາວເຮົາ. ນ້ອງສາວເພິ່ນຜູ້ງາມຂະໜາດນີ້. ກັບລະຕິບັດນີ້? ບໍ່ກັບເທື່ອ. ປ້າ ໝົດມື້ ບໍ່ເມື່ອຍ. ເຫັນເພິ່ນມາຖາງຫຍ້າແຕ່ຕະກີ້ຍັງບໍ່ຢຸດບໍ່ເຊົາເລີຍ. ບໍ່ທຳມະດາເນາະ. ກັບກັນເດີ. ໂອ້ ຍ່າງບຸກປ່າບຸກ ມາເບິ່ງ ພາມາເບິ່ງທຳມະຊາດ ແລ້ວກໍເບິ່ງວິຖີຊີວິດຊາວບ້ານເນາະ. ຕອນນີ້ບ່າວຫຼັ່ງພາທ່ຽວເນາະ ໄດ້ມາຮອດໝູ່ບ້ານແຫ່ງໜຶ່ງ ເຊິ່ງວ່າໝູ່ບ້ານແຫ່ງນີ້ກໍເປັນໝູ່ບ້ານນ້ອຍໆເນາະ ຢູ່ກາງປ່າກາງດອຍ ກໍຢູ່ໄກຈາກຕົວເມືອງນີ້ກໍຫຼາຍກິໂລພໍສົມຄວນເນາະ. ແຕ່ວ່າເສັ້ນທາງໃນປີນີ້ ປີ 2026 ນີ້ ເສັ້ນທາງນີ້ມາຮອດບ້ານນີ້ສະດວກສະບາຍເນາະ ເປັນເສັ້ນທາງປູຢາງແບບນີ້ ແຕ່ວ່າຍັງບໍ່ທັນມີໄຟຟ້າ ແລ້ວກໍບໍ່ທັນມີສັນຍານໂທລະສັບເທື່ອເນາະ. ເປັນໝູ່ບ້ານນ້ອຍໆທີ່ລາຍລ້ອມດ້ວຍທຳມະຊາດ. ຢູ່ພຸ້ນນີ້ຈະເປັນໄຮ່ເຂົ້າ ເຊິ່ງວ່າເປັນໄຮ່ເຂົ້າທີ່ສວຍງາມຂະໜາດເນາະ. ເວລາເຮົາຂຶ້ນໄປດ້ານເທິງຂອງໄຮ່ເຂົ້ານີ້ ສາມາດເບິ່ງບັນຍາກາດໝູ່ບ້ານນີ້ເຫັນໝົດເລີຍເນາະ ຄວາມງາມ ແລ້ວກໍສາມາດເບິ່ງຕົວເມືອງເຫັນເລີຍເນາະ. ໂອ້ ຄັກເລີຍບັນຍາກາດນີ້ນະ ເປັນໝູ່ບ້ານນ້ອຍໆເນາະ. ໝູ່ບ້ານນີ້ກໍຢູ່ລະຫວ່າງກາງຊາຍແດນເມືອງຮຸນກັບເມືອງນາແລເນາະ ແຂວງອຸດົມໄຊກັບແຂວງຫຼວງນ້ຳທາເນາະ. ເຊິ່ງວ່າກໍຈະມີພໍ່ຄ້າຊາວຂາຍຢູ່ແຂວງຫຼວງນ້ຳທາ ເພິ່ນກໍເອົາເຄື່ອງຢູ່ທາງແຂວງຫຼວງນ້ຳທາມາຂາຍທາງນີ້. ຈະມີພໍ່ຄ້າຊາວຂາຍຕ່າງບ້ານຕ່າງເມືອງເນາະ ຈະໄປຊອກຊື້ຊອກຂາຍຕະຫຼອດແຖວນີ້ນະ. ສະໄໝກ່ອນ ບ່ອນນີ້ນີ້ເປັນຂົວຕ່ຳເນາະ ນ້ຳຖ້ວມຂົວນີ້ ຍາມຝົນນີ້ໄປມາຫາສູ່ກັນ ໂອ້ ບໍ່ໄດ້ເນາະ ລຳບາກ. ປີ 2026 ນີ້ກໍຖືວ່າສະບາຍຫຼາຍເນາະ ເພາະວ່າເສັ້ນທາງນີ້ດີ ສວຍງາມຂະໜາດເນາະ ເສັ້ນທາງລົດນີ້ດີເນາະ. ຍາມຝົນຕົກໜັກແບບໃດຂະໜາດໃດກໍມາໄດ້ ນ້ຳກໍບໍ່ຖ້ວມຂົວແລ້ວ ເພາະວ່າເພິ່ນເຮັດຂົວຍົກສູງແບບນີ້ ເປັນຂົວສູງເນາະ ບໍ່ຢ້ານນ້ຳຖ້ວມແລ້ວບັດນີ້ນະ. ລະດູຝົນກໍໄປມາຫາສູ່ກັນສະດວກສະບາຍ ທາງດີເນາະ. ຂຶ້ນໄປຈອມໄຮ່ເຂົ້າພຸ້ນ ຈອມດອຍນີ້ ປ້າ ງາມຂະໜາດເນາະ ສຸດຍອດເລີຍຄວາມງາມນີ້. ບ່າວຫຼັ່ງພາທ່ຽວກໍເປັນຄົນທີ່ມັກການເດີນທາງທ່ຽວນະ ມັກການຂີ່ລົດຈັກເດີນທາງທ່ຽວໄປຄົນດຽວ. ຢາກຈະຮູ້ ຢາກຈະເຫັນວ່າທຳມະຊາດບ້ານເມືອງລາວເຮົານີ້ ຄວາມສວຍງາມເປັນແບບໃດເນາະ ແຕ່ລະບ້ານແຕ່ລະເມືອງມີຄວາມແຕກຕ່າງກັນ ຮີດຄອງວັດທະນະທຳນີ້ຈະເປັນຈັ່ງໃດເນາະ. ບ່າວຫຼັ່ງກໍຈະເດີນທາງທ່ຽວຕະຫຼອດເລີຍ. ອັນນີ້ກໍແມ່ນລົດຈັກຂອງບ່າວຫຼັ່ງເນາະ ທີ່ໃຊ້ໃນການເດີນທາງໄປທ່ຽວ ຖ່າຍຄອນເທັນຕ່າງບ້ານຕ່າງເມືອງເນາະ ເປັນລົດຈັກເກົ່າໆແບບນີ້ນະ. ໄຮ່ເຂົ້າຈອມດອຍພຸ້ນນະ. ໂອ້ ພໍດີມີລົດບໍ່ ລົດບັນທຸກເພິ່ນໄປຕ່າງເຄື່ອງຕ່າງຂອງໄປຂາຍເນາະ. ມີຊາວບ້ານກຳລັງຕຶກເບັດຢູ່ນັ້ນເນາະ. ໂອເຄເນາະ ຄລິບນີ້ກໍປະມານນີ້ເນາະ ເປັນຄລິບສັ້ນໆເນາະ ການເດີນທາງໄປທ່ຽວດອຍຂອງບ່າວຫຼັ່ງພາທ່ຽວ ໄປແຕ່ລະບ່ອນກໍຈະເກັບພາບບັນຍາກາດມາໃຫ້ເບິ່ງໃຫ້ຊົມໄປນຳກັນເນາະ. ມື້ນີ້ກໍຈະໄດ້ຂໍອະນຸຍາດຈົບຄລິບພຽງເທົ່ານີ້ ແລ້ວກໍຂອບໃຈທຸກຄົນທີ່ວ່າມາເບິ່ງມາຊົມຄລິບຂອງບ່າວຫຼັ່ງພາທ່ຽວເນາະ. ເອົາໄວ້ເຈີກັນໃໝ່ຄລິບຕໍ່ໄປເດີ.